ຳຫຼວດການທີ່ປະຊາຊົນກຳລັງທຳການຜະລິດປູກຢາງເນາະ ມາເຫັນປະຊາຊົນປູກຢາງ ກໍເລີຍເອົາອົງການຈັດຕັ້ງມາກວດວ່າປະຊາຊົນເຂົາໄດ້ທຳການຜະລິດແທ້ບໍ່ເນາະ. ຈາກນັ້ນກະພາກການຟື້ນຟູຂອງປະຊາຊົນກະດີໃຈຫຼາຍເນາະ ຕາມຄວາມຮຽກຮ້ອງຕ້ອງການຂອງພາກລັດເນາະ ໄດ້ມີການພັດທະນາ. ນີ້ກະມີຕົ້ນຢາງພີ່ນ້ອງ ຖືວ່າຕົ້ນນີ້ມັນຖືກອາກາດຮ້ອນ ຖືວ່າມັນຕາຍ ຖືວ່າເພິ່ນໄດ້ລົງປູກນີ້ປະມານຕົກຢູ່ 500 ກວ່າຕົ້ນພີ່ນ້ອງ. ສ່ວນນີ້ກໍຖືວ່າເຮັດໃຫ້ປະຊາຊົນເຮົາມີໃບໜ້າຂຶ້ນ ມີການພັດທະນາຂຶ້ນເລື້ອຍໆເນາະ ແລະ ເພິ່ນປູກກໍມີຫຼາຍຕອນເດີພີ່ນ້ອງເດີ. ຖືວ່າເປັນພື້ນທີ່ເພິ່ນປູກຫຼາຍເຕີບພີ່ນ້ອງ. ເຮົາກໍດີໃຈນຳພໍ່ແມ່ປະຊາຊົນ ແລ້ວກໍຊຸມຊົນລົງເຮັດໄດ້ ແລະ ກໍມີທັງເລຂາພັກບ້ານ ເພິ່ນກໍໄດ້ລົງມາເນາະ ແນະນຳວິທີການປູກ ແລ້ວກໍວິທີການທີ່ຊິເອົາຢາເນາະ ວິທາໂຕນີ້ແມ່ນຕອງສຳພັນບໍ່ອ້າຍ? ຕອງສຳພັນເນາະ ກໍມີທັງເພິ່ນກໍໄດ້ລົງມາເບິ່ງເຂດແດນພໍ່ແມ່ປະຊາຊົນໄດ້ທຳການຜະລິດ ເຂດຕໍ່ເຂດ ແດນຕໍ່ແດນ ກໍມີໄພເນາະ ຫຼືວ່າໄພລາມໄໝ້ ແລ້ວກໍເຮົາມາເບິ່ງຕົວຈິງເນາະພີ່ນ້ອງ. ອາຈານແຫຼຢາກພາພີ່ນ້ອງເລາະເບິ່ງສວນຢາງ ໄປເນາະ ເລາະເບິ່ງສວນຢາງເລີຍ. ໄປ ເລາະເບິ່ງ ຂອບເຂດມັນ. ໂອ້ ຖືວ່າໃຫຍ່ເຕີບເນາະ ໄວເຕີບເນາະ. ລາວເຮັດນີ້ຫາກໍ 2 ປີເທົ່ານັ້ນນີ້. ຄູເຮົາພີ່ນ້ອງ ແລະ ຊ່ຳອີກປະມານ 5 ປີນີ້ຄືຊິກຣີດໄດ້ເນາະ ຕາມວ່າເນາະ. ແມ່ນ ເພາະວ່າ ຫາກໍໄດ້ 2 ປີເນາະ 2 ປີ 2 ປີປາຍ ເພາະວ່າໃຫຍ່ເຕີບ ມີຕົ້ນໄມ້ຍາງພີ່ນ້ອງ ຕົ້ນໄມ້ຍາງໃຫຍ່ ແລ້ວກໍມີໄມ້ເຫັມ ໄມ້ດູ່ເຮົາ ປະສົມປະສານ. ອັນນັ້ນ ຕົ້ນນັ້ນ ຕົ້ນໃຫຍ່ແມ່ນໄມ້ບົກເດີພີ່ນ້ອງ. ຖືວ່າເປັນດິນຂອງເຂົາເຈົ້າເນາະ. ໂອເຄເນາະ ດີໃຈ ດີໃຈ.